ເຈາະລູກໜັງວິເຄາະບານເຕະທີເດັດສາມຄູ່ ປະຈຳວັນຈັນທີ 26 ເດືອນ 1 ປີ 2025. ເຮົາມາເລີ່ມກັນໃນຄູ່ທີໜຶ່ງໃນສຶກພຣີເມຍລີກອັງກິດ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງເອເວີຕັນຈະເປີດບ້ານຕ້ອນຮັບການມາເຢືອນຂອງລີດຢູໄນເຕັດ. ເອເວີຕັນເຈົ້າບ້ານ ຟອມໃນຊ່ວງຫຼັງຍັງຄົງແກ່ງຊະນະຍາກ, ເກມບຸກຟືດ, ຍິງປະຕູໄດ້ໜ້ອຍ. ຈຸດເດັ່ນຄືການຫຼິ້ນເກມຮັບໃນບ້ານທີ່ຍັງພໍເອົາຕົວລອດໄດ້. ສ່ວນລີດຢູໄນເຕັດທີມເຢືອນ ຟອມຖືວ່າດູດີກວ່າເລັກນ້ອຍ ແລະ ຍິງປະຕູໄດ້ຂ້ອນຂ້າງສະໝ່ຳສະເໝີ ດ້ວຍເກມບຸກທີ່ມີຄວາມໄວ ແລະ ດຸດັນຈາກການຫຼິ້ນເກມສວນກັບ. ຮູບເກມຄາດວ່າໜ້າຈະອອກມາແບບອຶດອັດ, ເອເວີຕັນພວກເຂົາໄດ້ຫຼິ້ນໃນບ້ານ ໜ້າຈະບໍ່ເປີດເກມແລກ, ສ່ວນລີດໜ້າຈະເປັນຝ່າຍທີ່ຄອງບານຫຼາຍກວ່າ, ແຕ່ການຈົບອາດຈະຍາກ. ເກມມີໂອກາດທີ່ຈະຈົບລົງດ້ວຍຜົນສະເໝີຂ້ອນຂ້າງສູງ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ເອເວີຕັນຈະເປີດບ້ານແບ່ງແຕ້ມກັບລີດໄປດ້ວຍສະກໍ 1 ປະຕູຕໍ່ 1. ມາຕອນຄູ່ທີສອງໃນສຶກລາລີກາສະເປນ ເຕະໃນເວລາ 3 ໂມງ 00 ຂອງຄືນນີ້. ການພົບກັນລະຫວ່າງກິໂຣນາຈະເປີດບ້ານຕ້ອນຮັບການມາເຢືອນຂອງເກຕາເຟ. ກິໂຣນາເຈົ້າບ້ານ ຟອມໃນຊ່ວງຫຼັງຖືວ່າດີຫຼາຍຢ່າງເຫັນໄດ້ຊັດ, ໂດຍສາມາດເກັບໄຊຊະນະໄດ້ສີ່ຈາກຫ້າເກມຫຼັງສຸດ. ການຫຼິ້ນໃນບ້ານຂອງພວກເຂົາຖືວ່າມີຄວາມແຂງແກ່ງຫຼາຍ, ແພ້ຍາກ, ຄອງບານດີ, ທີມຫຼິ້ນເປັນລະບົບ. ສ່ວນເກຕາເຟ ຟອມໃນຊ່ວງຫຼັງຂ້ອນຂ້າງດຣອບລົງຢ່າງຊັດເຈນ, ໂດຍແພ້ຕິດຕໍ່ກັນຫຼາຍເກມ, ໂດຍສະເພາະເກມນອກບ້ານທີ່ຍັງຄົງໜ້າເປັນຫ່ວງ. ເກມຮັບຜິດພາດໃຫ້ເຫັນໃນຫຼາຍຄັ້ງ, ໂດຍສະເພາະເວລາທີ່ຖືກກົດດັນຢ່າງຕໍ່ເນື່ອງ. ຮູບເກມຄາດວ່າກິໂຣນາໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ຕັ້ງແຕ່ຕົ້ນເກມ, ສ່ວນເກຕາເຟໜ້າຈະເນັ້ນຕັ້ງຮັບເລິກ, ຫວັງລໍຈັງຫວະການສວນກັບ, ແຕ່ໂອກາດທີ່ຈະເຮັດປະຕູນັ້ນອາດຈະບໍ່ຫຼາຍ. ເກມອາດຈະບໍ່ຂາດ, ແຕ່ເຈົ້າບ້ານໜ້າຈະຄຸມສະຖານະການໄດ້ດີກວ່າ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ກິໂຣນາຈະເປີດບ້ານສຽນເອົາຊະນະເກຕາເຟໄປດ້ວຍສະກໍ 1 ປະຕູຕໍ່ 0. ມາຕອນຄູ່ທີສາມໃນສຶກຊາອຸດີໂປຣລີກ ເຕະໃນເວລາ 00 ໂມງ 30 ຂອງຄືນນີ້. ການພົບກັນລະຫວ່າງອາລນັດເຊີຈະເປີດບ້ານຕ້ອນຮັບການມາເຢືອນຂອງທາວອນ FC. ອາລນັດເຊີເຈົ້າບ້ານ ຟອມໃນຊ່ວງຫຼັງຖືວ່າຍັງຂຶ້ນໆລົງໆ, ແຕ່ເກມບຸກຍັງຄົງໂຫດ ຈາກຄ່າສະເລ່ຍໃນການຍິງປະຕູທີ່ສູງເຖິງ 2.8 ປະຕູຕໍ່ເກມ. ການຫຼິ້ນໃນບ້ານຂອງພວກເຂົາຖືວ່າມັກຈະຫຼິ້ນໄດ້ຢ່າງດຸດັນ, ເປີດເກມບຸກໃສ່ຕະຫຼອດ. ສ່ວນຈຸດອ່ອນຍັງຄົງເປັນເກມຮັບທີ່ຍັງຄົງມີຫຼຸດ ແລະ ເສຍປະຕູງ່າຍເປັນບາງຊ່ວງ. ສ່ວນທາວອນ FC ທີມເຢືອນ ຟອມໂດຍລວມຖືວ່າດູດີກວ່າໃນຄວາມສະໝ່ຳສະເໝີ, ເກມຮັບໜຽວແໜ້ນ, ແພ້ຍາກ, ແຕ່ເກມບຸກອາດຈະບໍ່ຄ່ອຍຈັດຫຼາຍ. ເວລາທີ່ພວກເຂົາພົບກັບທີມໃຫຍ່ມັກຈະເນັ້ນຕັ້ງຮັບເລິກ ແລ້ວລໍຈັງຫວະການຫຼິ້ນເກມສວນກັບ. ຮູບເກມຄາດວ່າອາລນັດເຊີໜ້າຈະເປັນຝ່າຍທີ່ຄອງບານ ແລະ ບຸກເຂົ້າໃສ່ເປັນຫຼັກຕັ້ງແຕ່ຕົ້ນເກມ. ສ່ວນທາວອນຕາມສະໄຕການຫຼິ້ນຂອງພວກເຂົາຄືເນັ້ນຕັ້ງຮັບ ແລ້ວລໍຈັງຫວະການຫຼິ້ນເກມສວນກັບ. ເກມມີໂອກາດທີ່ຈະເປີດ ແລະ ຍິງກັນຫຼາຍລູກ, ເພາະອາລນັດເຊີເກມຮັບບໍ່ຄ່ອຍເປະ, ແຕ່ເກມບຸກຍັງຄົງຍິງປະຕູໄດ້ສະໝ່ຳສະເໝີ. ການຄາດການສະກໍທີ່ໜ້າຈະເກີດຂຶ້ນ, ອາລນັດເຊີຈະເປີດບ້ານເອົາຊະນະທາວອນ FC ໄປດ້ວຍສະກໍ 3 ປະຕູຕໍ່ 1. ສຸດທ້າຍນີ້ ຖ້າທຸກຄົນສົນໃຈແນວທາງດີໆແບບນີ້, ຢ່າລືມກົດໄລ, ກົດແຊອອກໄປເພື່ອເປັນແນວທາງເພີ່ມເຕີມ ແລະ ໃຜສົນໃຈຢາກລົງທຶນ ສາມາດກົດລິ້ງທາງໜ້າຊ່ອງໄດ້ເລີຍເດີ້.